ອັນນີ້ຈະເປັນນ້ຳອອກບໍ່ ເຫັນບໍ່ພີ່ນ້ອງ ວ່າບໍ່. ອັນນີ້ຈະເປັນຄອກໄກ່ບ່າວຄອນພີ່ນ້ອງ ເຫັນບໍ່? ຫຼາຍປີແລ້ວ ໄດ້ 5-6 ປີແລ້ວບ່າວຄອນເຮັດນີ້ ເຫັນບໍ່? ມັນຢາກເພແລ້ວ ມື້ໜ້າບ່າວຄອນເຮັດໃໝ່ອີກພີ່ນ້ອງເນາະ. ໄປ ບ່າວຄອນຊິໄປຖ່າຍໝູແລ້ວພີ່ນ້ອງເນາະ. ມີໝູນ້ອຍ ໝູໃຫຍ່ເນາະ ເພາະວ່າໝູໃຫຍ່ສາມແມ່ພີ່ນ້ອງ ເພາະວ່າໝູນ້ອຍຍັງຫົກໂຕພີ່ນ້ອງ. ຍັງຫ້າໂຕປະມານນັ້ນແຫຼະ ລູກນ້ອຍເນາະພີ່ນ້ອງ. ຕຸ້ຍ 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 ຕຸ້ຍ. ອ້າວ ຂໍກາບທັກທາຍສະບາຍດີ ແລະ ສະຫວັດດີ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ຕ່າງປະເທດພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບຊ່ອງບ່າວຄອນ ສະຫວັນ ສະປັນຍາ ອີກແລ້ວພີ່ນ້ອງ. ມື້ນີ້ຢູ່ນາຄືເກົ່າພີ່ນ້ອງ ເພາະວ່າວານນີ້ບ່າວຄອນໄປຖືໄຮ່ ມື້ນີ້ກໍເລີຍຢູ່ນາ ເພາະວ່າອອກລ້ຽງງົວພີ່ນ້ອງ. ວ່າພໍ່ໄປວຽກ ກໍເລີຍບ່າວຄອນລ້ຽງແທນພໍ່ນະພີ່ນ້ອງເນາະ. ລ້ຽງງົວລ້ຽງແບ້ພີ່ນ້ອງ ເຫັນບໍ່? ບັນຍາກາດຢູ່ນາພີ່ນ້ອງ ຢູ່ຖຽງນາເດີພີ່ນ້ອງເດີ ນີ້ເດີ ຖຽງນາບ່າວຄອນນັ້ນແຫຼະພີ່ນ້ອງ. ເວລາປະມານ 11 ໂມງເດີພີ່ນ້ອງ ບ່າວຄອນຊິປ່ອຍງົວເລີຍພີ່ນ້ອງເນາະ. ເອົາ ໄປເບິ່ງກັນເລີຍພີ່ນ້ອງ ເຫັນບໍ່? ບັນຍາກາດຢູ່ຖຽງນາພີ່ນ້ອງເອີຍ ແດດພີ່ນ້ອງ ເພາະວ່າແດດເນາະ ຊ່ວງນີ້ນະ ແດດອີ່ຫຼີພີ່ນ້ອງ. ເອົາ ໄປງົວນຳກັນພີ່ນ້ອງ ເຫັນບໍ່? ງົວກຳລັງຂາຍເປັນແລ້ວພີ່ນ້ອງ. ໂອ້ຍ ງົວເນາະ ພີ່ນ້ອງເນາະ ເດ້ງົວເນາະ. ບ່າວຄອນຊິແກ່ງົວນະພີ່ນ້ອງ ເພາະວ່າບ່າວຄອນລ້ຽງແຖວນາ ໃນເຂດນາບ່າວຄອນເນາະ. ຢູ່ ກິນເດີ ກິນເດີ ກິນເດີ. ງົວບ່າວຄອນປະມານຫ້າໂຕເລີຍພີ່ນ້ອງ ເຫັນບໍ່? ຫ້າໂຕພີ່ນ້ອງ ບໍ່ຫຼາຍ ເພາະວ່າບ່າວຄອນປ່ອຍຢູ່ນີ້ແຫຼະພີ່ນ້ອງ. ກິນເດີ ກິນເດີ ກິນເດີ. ແລ້ວຈັກໜ້ອຍບ່າວຄອນຊິຖ່າຍມີຫຍັງແດ່ເນາະ ເພາະວ່າຢູ່ນາບ່າວຄອນມີແບ້ ມີໝູ ມີໄກ່ພີ່ນ້ອງ ມີນ້ອງປາ. ເຮີ້ຍ ເຮີ້ຍ. ອັນເປັນຖຽງບ່າວຄອນນະພີ່ນ້ອງເນາະ. ຈູມູ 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 ຈູມູ. ເຮີ້ຍ ເຮີ້ຍ ເຮີ້ຍ. ເຮີ້ຍ ເອົາແມ່ ຈູມູແມ່. ເຮີ້ຍ ເຮີ້ຍ. ເຮີ້ຍ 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 ອັນນີ້ຈະເປັນໜໍ່ໄມ້ນະພີ່ນ້ອງເນາະ ເຫັນບໍ່? ບ່າວຄອນປູກພີ່ນ້ອງເນາະ ໜໍ່ໄມ້ ໜໍ່ໄມ້ລ້ຽງນ້ອງນີ້ພີ່ນ້ອງ ເພາະວ່າຍັງບໍ່ອອກ ເພາະວ່າລະດູແລ້ງຍັງບໍ່ອອກຍາມນີ້ພີ່ນ້ອງ. ຄັນຫົດນີ້ຄືວ່າມັນອອກ ອັນນີ້ບໍ່ຫົດມັນເນາະ ມັນເປັນທຳມະຊາດເລີຍພີ່ນ້ອງ. ອັນນີ້ຈະເປັນຕົ້ນມະມ່ວງພີ່ນ້ອງ ເຫັນບໍ່? ບ່າວຄອນປູກ ປູກຕິດກັນເລີຍພີ່ນ້ອງ ຕິດກັບຕຽງເລີຍເນາະ. ຈູມື ຈູມື. ເກ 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 ເກ. ອັນນີ້ຈະເປັນນ້ຳອອກບໍ່ ເຫັນບໍ່ພີ່ນ້ອງ? ວ່າບ່າວຄອນຕໍ່ມາແຕ່ເທິງພີ່ນ້ອງ ເຫັນບໍ່? ນ້ຳໃສໆ ພີ່ນ້ອງ ໃສຢູ່ໝໍ້ເລີຍ ສະບາຍຢາກໂຕນະ ສະບາຍຢາກເອົາແລ້ວເນາະ ເຮັດກິນເຮັດຫຍັງພີ່ນ້ອງ. ອັນນີ້ຈະເປັນອັນນັ້ນເນາະ ບ່າວຄອນ ເພາະວ່າອ້າຍບ່າວຄອນປູກໄວ້ນະເນາະ. ມີໝາກຫຍັງ ໝາກໄມ້ ໝາກໜໍ່ໄມ້ເນາະ ຫຼາຍຊະນິດເພິ່ນປູກມາ ເພິ່ນມາແຕ່ໃນເມືອງແຕ່ສະຫວັນພຸ້ນເນາະ ປູກໄວ້ນະ. ຢູ່ນາ ບັນຍາກາດຢູ່ນາພີ່ນ້ອງ ມາຄັກເອົາພີ່ນ້ອງ ນີ້ນ້ຳບໍ່ອອກ ເພາະວ່າບ່າວຄອນຕັກກິນຢູ່ນີ້ແຫຼະພີ່ນ້ອງ ເພາະວ່າພຸ້ນປະມານ 300 ກວ່າແມັດພຸ້ນພີ່ນ້ອງ. ວ່າຕໍ່ມາແຕ່ເທິງພຸ້ນ ນ້ຳສ້າງພີ່ນ້ອງ. ອັນນີ້ຈະເປັນຄອກແບ ຄອກແບຂອງບ່າວຄອນເດີພີ່ນ້ອງເດີ. ນີ້ ແບກໍບໍ່ຫຼາຍ ປະມານ 10 ກວ່າໂຕເດີພີ່ນ້ອງ ປະມານ 10 ໂຕ ຫຼື 11 ໂຕ ປະມານນັ້ນນະພີ່ນ້ອງ. ປະມານນັ້ນແຫຼະພີ່ນ້ອງ 10 ໂຕ ປະມານນັ້ນແຫຼະ ບໍ່ຫຼາຍພີ່ນ້ອງ. ບັນຍາກາດຢູ່ໄຮ່ ຢູ່ນາພີ່ນ້ອງເອີຍ. ນີ້ ຖຽງກໍມີສອງຖຽງ ເພາະວ່າຖຽງເກົ່າກັບຖຽງໃໝ່ພີ່ນ້ອງ. ແລ້ວບ່າວຄອນຊິໄປຖ່າຍບ່ອນໜອງປາພີ່ນ້ອງເນາະ ເພາະວ່າໜອງປານີ້ມັນມີສອງໜອງພີ່ນ້ອງ ສາມໜອງກັບຕົວເທິງພຸ້ນ ເພາະວ່າບ່າວຄອນໄປຖ່າຍແລ້ວພີ່ນ້ອງ ທ່ານຜູ້ຊົມໄປເບິ່ງພີ່ນ້ອງ. ອັນນີ້ຈະເປັນໜອງປາພີ່ນ້ອງ ເຫັນບໍ່? ສອງໜອງນະພີ່ນ້ອງ ເຫັນບໍ່? ພໍ່ບ່າວຄອນປູກໄວ້ ເຫັນບໍ່? ປູກໄວ້ໃຫ້ລູກຫຼານກິນມື້ໜ້າມື້ໃນ ເຫັນບໍ່? ມີໝາກມ່ວງ ມີໝາກມ່ວງພານ ມີໝາກມີ້ ມີໝາກນາວ ມີໝົດຄົບສົດພີ່ນ້ອງ ຫຼາຍຢ່າງ ໝາກໄມ້ຢູ່ນາ. ມັນໃຫຍ່ມາຈັກໜ້ອຍແຮ່ງຄັກພີ່ນ້ອງ ເພາະວ່າເປັນຮົ່ມເລີຍພີ່ນ້ອງ ເຫັນບໍ່? ຈະເປັນໝາກມີ້ ໝາກມ່ວງພີ່ນ້ອງ ເຫັນບໍ່? ຫຼາຍຢ່າງພີ່ນ້ອງ ໝາກກ້ວຍກໍມີພີ່ນ້ອງເດີ. ອັນນີ້ຈະເປັນຖຽງນາຂອງບ່າວຄອນ ອັນນີ້ຈະເປັນໝາກເລັ່ນໄມ້ພີ່ນ້ອງ ເຫັນບໍ່? ງາມບໍ່ພີ່ນ້ອງ? ແດດອີ່ຫຼີພີ່ນ້ອງ ແດດອີ່ຫຼີ. ອັນນີ້ຈະເປັນຄອກໄກ່ບ່າວຄອນພີ່ນ້ອງ ເຫັນບໍ່? ຫຼາຍປີແລ້ວ ໄດ້ 5-6 ປີແລ້ວບ່າວຄອນເຮັດນີ້ ເຫັນບໍ່? ມັນຢາກເພແລ້ວ ມື້ໜ້າບ່າວຄອນເຮັດໃໝ່ອີກພີ່ນ້ອງເນາະ. ໄປ ບ່າວຄອນຊິໄປຖ່າຍໝູກັນພີ່ນ້ອງເນາະ ມີໝູນ້ອຍ ໝູໃຫຍ່ເນາະ ເພາະວ່າໝູໃຫຍ່ສາມແມ່ພີ່ນ້ອງ ເພາະວ່າໝູນ້ອຍຍັງຫົກໂຕພີ່ນ້ອງ. ຍັງຫ້າໂຕປະມານນັ້ນແຫຼະ ລູກນ້ອຍ ເນາະພີ່ນ້ອງ. ຕຸ້ຍ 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 ອັນນີ້ຈະເປັນລູກໝູພີ່ນ້ອງ ລູກໝູບ່າວຄອນ ເຫັນບໍ່? ຍັງໂຕໜຶ່ງນີ້ຍັງບໍ່ເກີດລູກພີ່ນ້ອງ ສອງແມ່ເກີດແລ້ວ ອັນນີ້ ນີ້ກັບໂຕນີ້ເກີດແລ້ວພີ່ນ້ອງ ອັນນີ້ຍັງບໍ່ເກີດນີ້ນະ. ຖືວ່າບ່າວຄອນປິດຄລິບສ່ຳນີ້ນະພີ່ນ້ອງເນາະ ເບິ່ງແລ້ວຢ່າລືມກົດໄລກົດແຊເດີພີ່ນ້ອງເນາະ ເພາະວ່າເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ບໍ່ວ່າ FC ຝັ່ງໄທ ຫຼື ຝັ່ງລາວ ແລະ ຕ່າງປະເທດນະພີ່ນ້ອງເນາະ ເພື່ອເປັນກຳລັງໃຈຄລິບຕໍ່ໄປ ຢ່າລືມກົດຕິດຕາມນະພີ່ນ້ອງເນາະ. ເບິ່ງແລ້ວພີ່ນ້ອງ ອ້າວ ບາຍບາຍ ບາຍບາຍ ສະບາຍດີເດີພີ່ນ້ອງເດີ.